ນີ້ເອົາຂອງຝາກຂອງຕ້ອນໃຫ້ນ້ອງກ່ອນ ກ່ອນອື່ນໝົດ. ໃສ່ເດີ. ເອົາເທົ່າໃດກໍ 50 ລ້ານເນາະ ຄຳ 20 ບາດ. ອັນເງິນ 50 ລ້ານນີ້ ດຽວເຮົາຊິຄ້າງໄວ້ກ່ອນ. ອຳມະດົນ. ຂອບໃຈ. ເພິ່ນເຫັນຄ່າດອງ 50 ລ້ານ ເພິ່ນມັກແຮງກັບຄຳ 5 ບາດເນາະ. ໂອ້ ຢາກໄດ້ຄືໂຕອັນ ເນາະ. ເອົາໄດ້ຢູ່ບໍ່? ຄະແນນແຕ່ແມ່ເຖົ້າຢ່າເວົ້າຄ່າດອງຫຼາຍແມ່ນບໍ່? ເຂົ້າ 10 ໝື່ນໄດ້ບໍ່ ວ່າຊິຖາມແມ່ເຖົ້າ. ຄ່າດອງ 50 ລ້ານ ຄຳ 20 ບາດ. ຫາເດືອນ ແຕ່ບໍ່ຕ້ອງມາຢູ່ດອກ ຊ່ວງນີ້ຫາຢູ່ແຕ່ແມ່ເພິ່ນ. ເປັນຈັ່ງໃດ ດຽວເຮົາມາທັກທາຍນ້ອງຈ້ອຍ. ສະບາຍດີ. ສະບາຍດີ. ໂອ້ ໂອ້ຍ ບໍ່ທັນໄດ້ເມົາເດີ ຊິບອກໃຫ້. ໂອ້ ມື້ນີ້ນ້ອງຈ້ອຍຢູ່ເຮືອນ ມີຜູ້ໃດມາຢູ່ນຳແດ່ນີ້? ນ້ອງຊາຍກັບນ້ອງໃພ້. ນ້ອງຊາຍກັບນ້ອງໃພ້. ບໍ່ມີນ້ອງເຂີຍບໍ່? ມີນ້ອງເຂີຍແຕ່ບໍ່ໄດ້ຢູ່ນີ້. ເພິ່ນໄປຢູ່ບ້ານ. ເບິດແລ້ວບໍ່ນ້ອງສາວຫະ? ແມ່ນ ເບິດແລ້ວ. ຜູ້ບ່າວຖາມເບິ່ງດູຫະ. ຍັງແຕ່ຫຼານ. ບໍ່ ເອົາບໍ່ຫຼານ? ຫຼານເນາະ. ຫຼານນີ້ ຢ້ານແຕ່ເຂົາບໍ່ເອົາ. ຍັງເປັນເບ້ຍຢູ່ເດ້ຫຼານ ຫຼານນີ້ຍັງເປັນເບ້ຍຢູ່ ເອົາບໍ່? ເອົາບໍ່? ບໍ່ ຢ້ານແຕ່ເຂົາບໍ່ເອົາເຮົາ. ອັນນີ້ທີມງານພີ່ນ້ອງ ທີມງານມາ ພວກເຮົາມາຈາກຄອນເສີດ ອັນນີ້ລະແມ່ນເປັນ ພິເສດບໍ່? ຄັນຊິວ່າລະກະຍິ່ງໃຫຍ່ກວ່າຫົວໜ້າວົງດົນຕີເລີຍ. ຮູ້ບໍ່ ແມ່ນແບບຜູ້ແບກຕູ້ແບກກັນໃນຖານະຄອນວອຍ ຄອນວອຍ ແມ່ນໆໆ ຂ້າມບໍ່ໄດ້ ຫົວໜ້າວົງຄົນດຽວຢູ່ບໍ່ໄດ້ໃນວົງດົນຕີ ຕ້ອງມີຄອນວອຍເປັນໂຕພື້ນເລີຍແຫຼະ. ໃນການຈັດຫັ້ນຈັດນີ້ແມ່ນບໍ່? ແມ່ນ. ຖ້າບໍ່ມີພວກເຮົານີ້ກໍຄືແລ້ວ ບໍ່ຕຽງຄຳກໍໄປສະໝັກເປັນຄອນວອຍມາ. ທຳອິດວ່າຊິໄປເປັນພະເອກໝໍລຳ ແຕ່ວ່າຊິວ່າຈັ່ງໃດ ໜ້າຕາກໍບໍ່ໄດ້ຫັ້ນນະ ສຽງກໍບໍ່ໃຫ້ແດ່ ກໍເລີຍສະໝັກ. ດຽວໃຫ້ອ້າຍເປັນຄອນວອຍນຳເດີຫົວໜ້າເດີ. ໄດ້ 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 ຮັບ ຮັບ ບໍ່ຍາກດອກ ເຮົາຊິຮັບເປັນຄອນວອຍອ້າຍຕຽງຄຳກໍໄດ້ ເພາະວ່າໄດ້ມີແບບວ່າ ເຈົ້າ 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 ມີແຕ່ຄົນແບບວ່າທີ່ຊ່ວຍແຮງໜ້ອຍໜຶ່ງ. ໂອ້ ໂດຍ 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 ແຕ່ຢ່າລືມເດີ ບັດເວລາໜຶ້ງເຂົ້າເດີ ຢ່າເຮັດໄຟໄໝ້ໝໍ້ອີກເດີ. ໂອ້ຍ ເອົາມາໄຟໄໝ້ໝໍ້ພີ່ນ້ອງ. ໂອ້ ມື້ນັ້ນມັນຫຼາຍງານເນາະ ມື້ນັ້ນເຮົາກະເບິດສຸດແລ້ວ ເຮົາກະເຮັດໄດ້ ເຮົາໜຶ້ງເຂົ້າ ແລ້ວກະອີກຢ່າງເຮົາກະກະວົນກະວາຍນຳວຽກນະ ບັດນີ້ໂທລະສັບ ບໍ່ແມ່ນຫຍັງ ຫຼິ້ນໂທລະສັບ. ບໍ່ແມ່ນບໍ່ ຜູ້ສາວແຊັດມານະນ້ອງຈ້ອຍ ຜູ້ສາວແຊັດມາແລ້ວກະແຊັດຢູ່ຫັ້ນແຫຼະ ໝູ່ລະໄປຕັ້ງຕູ້ເບິດແມ່ນບໍ່? ແມ່ນ. ບັດສຸດທ້າຍເກືອບໝູ່ບໍ່ໄດ້ກິນເຂົ້າຍ້ອນຕົວເອງ. ເປັນຕາອາຍ. ເອົາ ເປັນຈັ່ງໃດ ອາລົມໜາວໜ້ອຍເນາະ. ໂດຍ ຊ່ວງນີ້ລົມກຳລັງໜາວພີ່ນ້ອງເອີຍ ກະຖ້າບໍ່ມີຜ້າຫົ່ມກາງຄົນກໍຜ້າຫົ່ມຢູ່ໃນເຮືອນແບບຕຸ້ມໃສ່ຫຼາຍໆເດີ ລໍຖ້າເພື່ອບໍ່ຕ້ອງມາ. ອົດທົນເອົາ ອົດທົນເອົາ. ຢ່າສູ່ໄປຄິດຫຍັງຫຼາຍດອກ ບໍ່ມີຫຍັງກໍນອນກ່າຍຜ້າຫົ່ມກຶບ ຈົບ. ເຊື່ອວ່າຄົນທາງນັ້ນກໍຄືຊິຄິດຮອດ ຄົນທາງນັ້ນໜ້າຈະຄິດຮອດຫຼາຍເຕີບ. ມື້ນີ້ເຮັດຫຍັງກິນມື້ນີ້? ຕົ້ມເຂົ້າປຽກ. ໂອເຄ ໄປເບິ່ງ ໄປເບິ່ງໜ້ອຍໜຶ່ງໄປ. ດຽວໄປເບິ່ງໝໍ້ເຂົ້າປຽກນຳກັນເດີ. ວ້າຍ ອັນນີ້ ເອົາ ດຽວເຮົາໄປເບິ່ງໝໍ້ເຂົ້າປຽກເພິ່ນຈັກໜ້ອຍໜຶ່ງກ່ອນ. ເອົາ ມາເບິ່ງດູ ເພິ່ນກຳລັງຕົ້ມ. ປົກກະຕິນີ້ບໍ່ຕ້ອມມັກແມ່ນບໍ່? ພວກບັນດາເສັ້ນນີ້ເນາະ ຕູ້ກໍບໍ່ມີຜູ້ເບິ່ງ ລົດໄຖກໍບໍ່ມີຜູ້ຕິດ. ໂອ້ ລົດຈັກກໍເກືອບຊິບໍ່ມີຜູ້ຂີ່ ທຸກສິ່ງທຸກຢ່າງກໍງຽບສະຫງົບເບິດ ເມື່ອໜຸ່ມໄທເຮົາບໍ່ຢູ່ເນາະ. ນີ້ອາຫານ ອາຫານການກິນ ເຮັດແບບເຂົ້າປຽກບ້ານໆ ເຂົ້າປຽກບ້ານໆ. ບໍ່ແມ່ນສູດມາຈາກອັນບໍ່ຕ້ອມຕິ? ບໍ່. ສູດຕົວເອງ. ເພາະວ່າອີ່ຫຍັງເກາະ ທີ່ອ້າຍເພິ່ນມີເນາະ ກໍຈະເປັນນ້ຳກະທຽມຈຽວ ອີ່ຫຍັງ ກະທຽມດອງອີ່ຫຍັງຫັ້ນນະ. ບໍ່ມີ ກໍເລີຍວ່າເຮັດແບບທຳມະດາ. ເອົາຕາມມີຕາມເກີດເພິ່ນເວົ້າ. ສູດຫຍັງເກາະວ່າສູດຕາມມີຕາມເກີດ. ໂອ້ຍ ເບິ່ງໃຫ້ພີ່ນ້ອງ ເສັ້ນເຂົ້າປຽກ ເສັ້ນເຂົ້າປຽກເອົາມາແຕ່ກະເລີນີ້ ເອົາມາແຕ່ໃສ? ຊື້ເປັນໂລຫັ້ນນະ ເປັນ ໂລເທົ່າໃດລະ? 20 ນຸ້ມໆເນາະ ເປັນຕາແຊບແທ້. ແມ່ນ. ຖ້າກິນໄດ້ເລີຍ. ຜັກຫອມເພິ່ນກໍໄດ້. ອັນນີ້ເອົາໄວ້ຝາກພໍ່ເຖົ້າເດີ ນີ້ເດີ. ໂດຍ ເອົາໄວ້ໃຫ້ພໍ່ເຖົ້າ. ທາງນອກກໍງຽບສະຫງັດ ຍິນແຕ່ສຽງຈິງຫຼອກຈິງຫຼີດ. ໂອ້ຍ ເອົາ ຊິຮອດເຮືອນສາວພອຍຢູ່ບໍ່ມື້ນີ້? ເອົາ ປາດໂທ້ ເບິດສ່ຳນີ້ເລີຍບໍ່ນີ້? ເອົາລົງໄປນີ້ເລີຍບໍ່? ແມ່ນ ເຮັດບາດດຽວເລີຍ ເຮັດບາດດຽວເລີຍ ແລ້ວກໍຖອກໃສ່ກະຊາມເນາະ. ແມ່ນ ປຸງບາດດຽວແລ້ວກໍສົດ. ປາດໂທ້ ເອົາ ມາກິນ ຕົ້ມເຂົ້າປຽກພີ່ນ້ອງເອີຍ ຕົ້ມເຂົ້າປຽກເປັນຕາແຊບຂະໜາດເລີຍ. ອາຫານແລງກະງ່າຍໆ ຕອນບໍ່ຕ້ອມຢູ່ກະງ່າຍໆ ແບບຊີ້ແຫຼະເນາະ ນ້ອງຈ້ອຍເນາະ. ແມ່ນ ຕອນ ຕ້ອມນີ້ກະຫາໄດ້ກິນນີ້ແຫຼະ. ເອີ ກະຫາກະໄດ້ກິນໄດ໋ພີ່ນ້ອງ ບໍ່ແມ່ນວ່າອັນນັ້ນເດ້. ອັນນີ້ກະບໍ່ແມ່ນນ້ອງຊື້ດອກ ນ້ອງຊາຍ. ອໍ ນ້ອງຊາຍຊື້ມາ. ໂອ້ ມື້ອັນບຸນຊ່ວງເຮືອວ່າ ບ້າ ໂທຫາບໍ່ຕ້ອມມາເອົາໄຟຊະບໍ່ ໄຟປະດັບເພິ່ນຫັ້ນນະ. ເອີ ບໍ່ເອົາເນາະ. ຄິດວ່າ ບ້າ ມາເອົາຊະບໍ່ ຫົວໜ້າວົງດົນຕີແກ້ວໂຊກໄຊກໍວ່າ ໂອ້ ຄັນມີກໍເຊົ່າ ເພິ່ນວ່າ ເຊົ່າໝົດເລີຍແລ້ວ. ເອົ້າ ມາແຕ່ໃສອີກໝໍນ້ອຍໆນີ້ ຮະ? ນາງບໍ່ໄດ້ຊື້ເຜັດຜົງບໍ່? ເອົາ ດຽວອັນ ອ້າຍພາເພິ່ນໄປຫານ້ອງພອຍບຶດໜຶ່ງກ່ອນເດີ ແລ້ວຈັ່ງອອກມາເດີ. ເອົາ ພີ່ນ້ອງ ດຽວໄປພາທີມງານເຂົ້າໄປ ກໍຜູ້ບ່າວຢາກເຫັນນ້ອງພອຍ ໄດ້ມາຮອດບ້ານລະ ມັນເລະເບິດເນາະ. ໄປ ດຽວເຮົາພາທີມງານເຂົ້າໄປເຮືອນນ້ອງພອຍກ່ອນ ເພາະວ່າທີມງານໄດ້ມີໂອກາດມາແລ້ວກະພາເຂົ້າໄປ. ໄປ ໄປເຮືອນນ້ອງພອຍກ່ອນ ຈັ່ງອອກມາຫານ້ອງເພິ່ນ. ເອົາ ນີ້ ນີ້ຂອງຝາກຂອງຕ້ອນນີ້ ເອີ ປາແຫ້ງ ປາແຫ້ງກັບປາແຫ້ງແມ່ນລະ. ເອີ ປາແຫ້ງ ແລ້ວກະ ສາມໜ່ວຍ ເອີ ໝາກຫຸ່ງສາມໜ່ວຍ ໝາກຫຸ່ງສຸກເດ້ພີ່ນ້ອງເອີຍ. ຂອງຝາກຂອງຕ້ອນນ້ອງກູດ ອັນນີ້ ນ້ອງກູດ. ໄປ ໄປເລີຍ ເດີນທາງກ່ອນ ອອກໄປກ່ອນ ຍ່າງໄປກ່ອນ. ນີ້ທີມງານມາແຕ່ສະແດງຄອນເສີດເດ້ພີ່ນ້ອງ ແທ້ເຮົາກໍໄດ້ ບໍ່ແມ່ນທຳມະດາເດ້. ເອີ ໄປຮັບຈ້າງຮັບບ່າຍຈາກວົງດົນຕີແກ້ວໂຊກໄຊພີ່ນ້ອງ. ໄປ ໄປເບິ່ງຄົນງາມຈັກໜ້ອຍໜຶ່ງ ໄດ້ມີໂອກາດມາເບິ່ງດູນີ້. ກະໂປງກະເປົາທີມງານທີ່ເຮົາມາແຕ່ຄອນເສີດນີ້ພີ່ນ້ອງ. ຜູ້ບ່າວກຸງເທບ ຜູ້ບ່າວກຸງເທບ. ບາງຄົນກໍຊື້ຕູ້ຫຍັງ ຕູ້ເຢັນ. ປ້າ ໄປເຮັດວຽກເຮັດງານຈົນໄດ້ຕູ້ຢອກຕູ້ເຢັນມາ ຕ້ອນລູກຕ້ອນເມຍກໍມີເດີ. ໄປໆ ເອົາເຂົ້າໄປ ໄປໆ ດຽວໄປຫາ ໄປເຫັນຜູ້ສາວກ່ອນ ມາຮອດບ້ານຜູ້ສາວແຫຼະ. ບາງຄົນກໍຮອດແຊັດຫາເທື່ອໜຶ່ງແລ້ວກໍມີໄດ໋. ທີມງານໄດ໋ ແມ່ນທຳ ເອົາປາແຫ້ງນີ້ ເອົາຂຶ້ນເດ້. ໂອ້ ເອົາໄວ້ນອກຊະ ປາແຫ້ງມັນຢາກອັນນັ້ນ. ເອີ ມີຄົນຮູ້ຈັກຢູ່ຕິ ນ້ອງພອຍຫະ? ໄປ ດຽວເຮົາໄປຫານ້ອງພອຍ. ໄປພີ່ນ້ອງ ດຽວເຂົ້າໄປ ດຽວເຂົ້າໄປຫານ້ອງພອຍຈັກໜ້ອຍໜຶ່ງ. ເບິ່ງເຂົາເຈົ້າໄປຊິໃດນະ. ພາໄດ້ໄປຊິໃດອັນນີ້? ຕັດຂຽດ. ຮະ? ຕັດຂຽດ. ປ້າ ມີຫຍັງເພິ່ນມີອັນນັ້ນນຳ? ການກວບ. ໂອ້ ການກວບ ບໍ່ທຳມະດາເດ້ຜູ້. ພີ່ນ້ອງ ການຊີວິດການໄປຢູ່ເຂົາເຈົ້າ ເຂົາເຈົ້າໄປຫາຢູ່ຫາກິນອັນນີ້ເລີຍໄດ໋. ເອີ ຢູ່ບ້ານນີ້ນະ. ໄປ ດຽວເຂົ້າໄປ ໄດ້ຢູ່ເນາະ ເຂົ້າໄປບ້ານນາດີຈັກໜ້ອຍໜຶ່ງ ເຂົ້າໄປໃນບ້ານພີ່ນ້ອງ. ກະເທີນຜູ້ບ່າວມາເຕັມລົດລະ ພາໄປເບິ່ງຜູ້ສາວກ່ອນ. ໂດຍສະເພາະແມ່ນບ່າວກອງມາ. ເອີ ຢາກເຫັນສາວພອຍແຮງແມ່ນບໍ່? ແມ່ນ ມັນເປັນຈັ່ງໃດເນາະ? ຕິດຕາມເພິ່ນແຕ່ດົນແລ້ວ ແຕ່ວ່າບໍ່ມີຄ່ອຍໂອກາດໄດ້ເຫັນຕົວຈິງເນາະ. ເຄີຍໄດ້ແຊັດຫຼິ້ນນຳເພິ່ນຢູ່ເລັກໆນ້ອຍໆ. ມື້ນີ້ເຮົາກໍເຊີໄພເລີຍ ເຮົາບໍ່ໄດ້ບອກອີກ. ບໍ່ໄດ້ບອກ ບໍ່ມີຂອງມາຕ້ອນອີກ. ເອີ ນັ້ນແຫຼະ ບໍ່ໄດ້ອັນລ່ວງໜ້າເນາະ. ເອີ ບໍ່ມີຂອງມາຕ້ອນຜູ້ສາວ ໄປຫາຜູ້ສາວ. ໂອ້ຍ ໄປລົມສາວຈັ່ງໃດ? ເອີ ອ້າຍຊິເຮັດແບບມາຂໍສາວພອຍເດ້ຊີ້ເນາະ ເນາະ ເຮັດແນວນັ້ນເນາະ. ຖາມວ່າເຂົ້າດອງເທົ່າໃດ ຈັບຈູດເລີຍເນາະ. ເຈົ້າບໍ່ເອົາລະ ເອົາຜູ້ນີ້ເດີ. ຜູ້ໃດ? ຜູ້ເສື້ອດຳ. ຮະ? ມີຫຍັງແລ້ວ? ເອົາ ເອີ ຜູ້ໃດຊິຫຼິ້ນເປັນບົດເຈົ້າບ່າວ? ເອົາບັກໄຊເອົາ. ເອີ ອັນນີ້ບໍ່ນ້ອງພອຍວ່າຊີ້ເດີ ເອົານັ້ນເດີ ເດີ ໃຊ່ເດີ. ອັນນີ້ບໍ່ນ້ອງພອຍ ອັນ ທາງເຮົາແຫ່ຂັນໝາກມາຂໍແລ້ວວ່າຊີ້ ມື້ນີ້ຊິເອົາເມືອໃຫ້ໄດ້ເດີວ່າຊີ້. ຄຳ 5 ບາດ ງົວອີກສອງໂຕບໍ? ຄຳ 5 ບາດໃນ ໂອ້ ຄຳ 5 ບາດກັບງົວສອງໂຕ. ເອີ ເຄີຍສູ້ບ້ານນີ້ບໍ່ໄດ້ເອົາເງິນເດ້ ບ້ານນີ້ເດ້. ບໍ່ຄືເຂີຍຜູ້ໄທເດ້. ເນາະ. ເອີ ເຂີຍຜູ້ໄທນີ້ ສູ້ໄດ້ບໍ່ ເຂີຍຜູ້ໄທຫັ້ນ? ເຂີຍຜູ້ໄທຫັ້ນສູ້ຢູ່ ແຕ່ວ່າຕ້ອງໄດ້ ໄດ້ຈ່າຍບໍ່? ໄດ້ຈ່າຍ ມີຄຳອີກ. ອັນນີ້ບໍ່ມີຄຳເດ້. ຊິໄດ້ເຈີຕົວຈິງສາວພອຍບໍ່ເນາະ? ເຈີ ເຈີແທ້ໆ ເຈີເນາະ ເຈີ ເຈີແນ່ນອນ. ໃນຄາບໃດບໍ່ຮູ້ເດ້. ຈອດນີ້ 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 ແບບເຊີໄພຣສ໌ເນາະ. ເຊີໄພຣສ໌ ຍ່າງກ່ອນໂລດແຫຼະເຂີຍ ເຈົ້າບ່າວຍ່າງກ່ອນເລີຍ ເຈົ້າແຫຼະເຈົ້າບ່າວ. ເອົາ ຈອດນີ້ ໃຫ້ຜູ້ບ່າວທີ່ບອກ ພາໄປຫາສາວພອຍກໍໄດ້. ມາແຕ່ທຳງານເດ້ ມາແຕ່ທຳງານ. ເບິ່ງດູ ເຄື່ອງຂອງຟອງນ້ຳ ພີ່ນ້ອງເອີຍ. ຜູ້ບ່າວກຸງເທບ ພູດໄທເລີຍເດີ ຜູ້ບ່າວກຸງເທບ. ເບິ່ງດູ ຂົນເຄື່ອງຂົນຂອງມາ ໂອ້ ທັງຕູ້ຢອກຕູ້ເຢັນ ຊິມາຂໍສາວພອຍເດ້ມື້ນີ້ນະພີ່ນ້ອງ. ມື້ນີ້ຊິມາຂໍສາວພອຍແນ່ ຜູ້ບ່າວ ເຈົ້າບ່າວ. ເອົາຜູ້ໃດ ດຽວເຮົາຕົກລົງກັນກ່ອນ ຊິເອົາຜູ້ໃດເປັນເຈົ້າບ່າວ. ນີ້ຄືນີ້ນະ ຮະ ເຮົາຕົກລົງກັນກ່ອນແມ່. ລາວສູງເດ້ ສາວພອຍເດ້. ເສື້ອດຳນີ້ເລີຍ ເສື້ອດຳນີ້ ຄົນສູງໆນີ້. ຄື ເອົານີ້ ເອົານີ້ ເອົານີ້ຂອງໄປຝາກ ເອົາໄປຝາກຜູ້ສາວ. ໂອ້ຍ ຖືກລອງແລ້ວ. ໄປ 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 ໄປເລີຍ ໄປ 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 ໄປນີ້ ທີມງານນະ ໄປ ໄປຍ່າງນຳຫຼັງ ຍ່າງໃຫ້ເບິດ. ທີມງານຕຽງຄຳນາກາຍ ພີ່ນ້ອງ. ຢູ່ນີ້ກໍໄດ້ນະ. ຢູ່ນີ້ກໍໄດ້. ເອົາ ຈັບກ້ອງຊັ້ນນະ. ມາ ມາໄດ້ແລ້ວ ຈັບກ້ອງເດີ. ໂອເຄ ໂອເຄ. ໄປ ມາເຂົ້າກ້ອງນຳກັນ. ໄປໃຫ້ເຂີຍເດ້ ໄປກ່ອນ ຂໍເບຍ. ໄປ ໄປ. ໝໍນັ້ນຊື່ຫຍັງ ໝໍເຈົ້າບ່າວຫະ? ເຈົ້າບ່າວນະ ແກ້ວໂຊກໄຊນະ ທີ່ດຳນະ ເຈົ້າບ່າວ. ເອີຍ ບໍ່ໄດ້ ມັນຊື່ຫຍັງ? ຄຳໃສ ຄຳໃສ. ໃສ ໃສ ໃສ. ນີ້ບໍ່? ປາ ໄປ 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 ເຂົ້າໄປກ່ອນ. ໂອ້ຍ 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 ໂອ້ຍ. ຢູ່ເຮືອນບໍ່ເນາະ? ເອົາມາລະເວີຍ ເຂີຍມາລະວ່າ ເອົາເຂີຍມາ ເຂີຍ ໂອ້ຍ ມັນຍົກ ເຂີຍ ເຂີຍ ເຂີຍ. ສາວພອຍຢູ່ໃສ? ຮະ? ຢູ່ຫ້ອງໃສ? ສາວພອຍບໍ່ຢູ່. ພອຍເອີຍ ອ້າຍມາຂໍໄດ້ນີ້ນະ ມີຜູ້ບ່າວມານີ້ ບ່າວ ດຽວຜູ້ບ່າວກັບຜູ້ສາວຍັງບໍ່ທັນໄດ້ຮູ້ຈັກກັນ ດຽວເອົາທຳຄວາມຮູ້ຈັກກັນມື້ນີ້ເລີຍ. ເອົາພີ່ ມາພີ່ ມາ ເອົາໄປ ໄປ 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 ໄປ. ມາ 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 ອັນນີ້ເດີລູກເຂີຍເດີ ເອົາມາຝາກເດີ ເຂີຍ ເຂີຍນີ້. ເອົາເບິດບໍ່ໄດ້ເດ້ ມາ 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 ທີມງານມາ ມາ ມາ ທີມງານ ທີມງານ ເຂົ້າມາ ເຂົ້າມາ ເຂົ້າບໍ່ໄດ້ນີ້ເດ້. ບໍ່ໄດ້ເດ້ ເປັນສັກຂີພະຍານ ເຂົ້າມາ ເຂົ້າມາ ເຂົ້າມາ. ຢ່າຟ້າວແມ່ຖືນີ້ ເອີຍ ມານັ່ງຢູ່ຫັ້ນ ມັນຈະແຈ້ງ ໄປຖ່າຍພຸ້ນ ຕາກ້ອງໄປພຸ້ນ. ໂອເຄ ໂອເຄ. ຕາກ້ອງພຸ້ນ ມາສະບາຍດີກ້ອງກ່ອນ ສະບາຍດີກ້ອງກ່ອນ ນີ້ ນັ່ງກ່ອນ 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 ເຊ ມາ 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 ມາ. ເອີຍ ຍັບອີກ ໂອ້ຍ ຈັກໜ້ອຍຊິລົ້ມກ້ອງ ຍັບໄປ ຍັບໄປໃກ້ໆ ໃກ້ໆ ເອົາຂອງຝາກຂອງຕ້ອນໃຫ້ນ້ອງກ່ອນ ກ່ອນອື່ນໝົດ. ໃສ່ເດີ ນີ້ ບອກຊື່ບອກສຽງລຽງນາມ ປະໂທລະສັບກ່ອນ. ມາ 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 ທີມງານມາ ທີມງານ ທີມງານ ມາ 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 ມາ. ໂອ້ຍເນາະ ພີ່ນ້ອງເອີຍ ມື້ນີ້ຊິມາຂໍສາວພອຍ ມື້ນີ້ນະ ນີ້ເຫັນບໍ່ ເຖົ້າແກ່ລຸງຕາ ເຖົ້າແກ່ ເຖົ້າແກ່ໃຫຍ່ ເຖົ້າແກ່ໃຫຍ່. ອັນນີ້ໄດ້ເອີ້ນລຸງເດີມື້ນີ້ເດີ ໄດ້ເອີ້ນລຸງ. ອັນນັ້ນລະນ້າບ່າວ ນ້າບ່າວ. ອັນນີ້ລະນ້າເຂີຍ. ອັນນີ້ແຫຼະ ອັນພໍ່ລ່າມ ເອີຍ ບຳບັງຊິບ ເອີຍ ເນາະ. ເອົາຫຍັງມາຕ້ອນນ້ອງຫະ? ມີຫຍັງມາຕ້ອນ ແມ່ນຫຍັງ ມັນຍັງບໍ່ຮູ້ຢູ່ ແມ່ນຫຍັງ ມີແນວບໍ່? ເຂົ້າຕົ້ມໝູ ໂອ້ຍ ຮັບເອົາແດ່ນ້ອງພອຍ. ແມ່ນ້ອງພອຍຕົກໃຈບໍ່? ຕົກໃຈ ຄິດວ່າຜູ້ໃດ ຄິດວ່າຜູ້ໃດເນາະ. ນີ້ ອ້າຍພາຜູ້ບ່າວຜູ້ນີ້ມາລົມເຈົ້າ ເພາະວ່າເພິ່ນຕິດຕາມມາດົນ. ຂອບໃຈ. ເພິ່ນເຫັນຄ່າດອງ 50 ລ້ານ ເພິ່ນມັກແຮງກັບຄຳ 5 ບາດເນາະ. ໂອ້ຍ ຢາກໄດ້ກັບໂຕອັນ ເນາະ. ເອົາໄດ້ຢູ່ບໍ່? ນີ້ແຫຼະ ເຄີຍເບິ່ງນ້ອງຢູ່ບໍ່? ເຄີຍເບິ່ງຄລິບນ້ອງຢູ່ບໍ່? ເຄີຍຢູ່. ເຫັນຢູ່ເນາະ. ແຕ່ຕາກ້ອງພຸ້ນຕິດຕາມແລ້ວກໍແຊັດພ້ອມ ຕາກ້ອງນະ. ຕາກ້ອງນີ້ລວງເດ້ ຕາກ້ອງນີ້ເດ້. ມາ ຕາກ້ອງແຮ່ງຮັກດຽວໃຈດຽວເດີ ຕາກ້ອງເດີ. ຕາກ້ອງນີ້ຢາກລວງເດ້ ຕາກ້ອງນີ້ເດີ. ຮັກດຽວໃຈດຽວ ຕາກ້ອງບໍ່ໄດ້. ມື້ນີ້ມາຢ້ຽມນ້ອງພອຍ ພີ່ນ້ອງ ກະເຊີໄພຣສ໌ເນາະ ເຊີໄພຣສ໌ນ້ອງພອຍ ຄືນຳທີມມາເລີຍ ເຫັນບໍ່ ນຳທັບມາເລີຍ. ເອົາແນະນຳເລີຍເດີ. ມື້ນີ້ນີ້ຕັ້ງອັນນ່າ ຕັ້ງຊິມາຂໍນ້ອງເລີຍໄດ໋. ດຽວແມ່ຢູ່ໃສລະ? ອີກສອງຄົນໄປໃສລະ? ດຽວຈັກໜ້ອຍຈັ່ງໄປຖາມວ່າຄ່າດອງເພິ່ນເທົ່າໃດ. ອໍ ໄປໆ. ແນະນຳ ແນະນຳນ້ອງພອຍກ່ອນ. ເອົາແນະນຳເລີຍ ແນະນຳເລີຍ. ພອຍສີຂາວເດີ. ສີຂາວ. ເອົາ ນີ້ເດ້ ນີ້ເດ້ຊັ້ນ. ໂອ້ ເອົາຜູ້ເສື້ອດຳເດ້. ເສື້ອ ຊື່ຄຳໃສເດີ. ໂອ້ ແລ້ວກັບຜູ້ສຸດທ້າຍໄດ້ຊື່ຫຍັງເນາະ? ຊື່ຄຳດີເດີ. ອໍ ເອົານະ ຄຳເວີຍ. ໂອ້ ອັນນັ້ນເດ້ ອັນນີ້ບໍ່ບອກກໍໄດ້ເນາະ ຕາກ້ອງພິເສດເດີ. FC ຈະໄດ້ຍິນແຕ່ສຽງຕາກ້ອງເລີຍ. ອັນນີ້ຊື່ຫຍັງອັນນີ້? ເອົາ ຮູ້ເລີຍຕິ ນ້ອງເພິ່ນຊື່ຫຍັງ ຮູ້ເລີຍຕິ? ນ້ອງພອຍບໍ່? ນ້ອງພອຍ ນ້ອງພອຍ ແມ່ນ ຊິມາຂໍແລ້ວຍັງບໍ່ໄດ້ຮູ້ຊື່ເລີຍ. ຄ່າດອງ 50 ລ້ານ ເພິ່ນວ່າເອົາໄດ້ໄດ໋ ເພິ່ນວ່າເອົາໄດ້ໄດ໋ ນີ້ໄດ໋ ເອົາໄດ້ ເອົາໄດ້ ເອີ ໄດ້ ເງິນເຮົາກໍພົກຄ່າດອງກໍມາແລ້ວນີ້. ເອົາ ມັດຈຳກ່ອນ ມັດຈຳກ່ອນ ຄ່າດອງກໍມາເດ້. ເອີ ມັດຈຳກ່ອນ ຈັກ ໄຂຄຳປາກໃນບ້ານເທົ່າໃດກໍ ໄຂຄຳປາກໃນບ້ານນີ້ຈັກລ້ານກໍ? ປະມານຢູ່ ບໍ່ຕ່ຳກວ່າປະມານຢູ່ ເທົ່າໃດ? 10 ກ່ອນກໍໄດ້ ກ່ອນ 10 ກ່ອນກໍໄດ້. 2 ລ້ານໄດ້ບໍ່? ບໍ່ 2 ລ້ານມັນກະ ມັນເປັນກົດບ້ານເມືອງເຂົາເນາະ ມັນບໍ່ໄດ້ ຄົນງາມແບບນີ້ຕ້ອງລາຄານັ້ນຢູ່ແລ້ວ. ໂອ້ ເອົາລາຄາໃຫ້ກູລາຄາ ບໍ່ ລາຄາຈຳນະ ລາຄາຈຳ. ໂອ້ ລາຄາໃຫ້ ພອຍເປັນໃດ? ຜູ້ບ່າວ ຜູ້ບ່າວໃນນີ້ນີ້ກໍມີສະເປັກໄດ້ຢູ່ບໍ່? ແບບຊົງຜົມຊົງເອໄດ້ເດ້ ຊົງເອ ຊົງເອໄດ້ນີ້ ໄດ້ບໍ່? ໄດ້. ກິນເຂົ້າແລ້ວນ້ອງ. ໂອ້ ເຂີນແຮງນະ ເບິ່ງນະ ປາ ບ່າວເສື້ອດຳເຂີນແຮງ. ຖາມໄດ້ເວີຍ ລົມຜູ້ສາວຢູ່ບໍ່? ມີແຕ່ເຂົາລົມ. ຢ່າປາກເດີ ໃຫ້ຜູ້ບ່າວຜູ້ສາວ ຊິປ່ອຍໃຫ້ໂອກາດເນາະ ລົມກັນ 5 ນາທີ ໃຫ້ເວລາ 5 ນາທີ ໃຫ້ລົມກັນ ໃຫ້ຖາມ ປ່ອຍໂອກາດໃຫ້ລົມ ໃຫ້ຮູ້ຈັກກັບນ້ອງພອຍຕື່ມ. ອາຈານຫຼັບຕາ ຫຼັບຕາ ຫຼັບຕາກໍໄດ້ນະ ຕາກ້ອງບໍ່ຫຼັບຕາເດ້ ມາເບິ່ງ ຫຼັບຕາຫ້າແລ້ວ ຖາມ ບໍ່ກ້າຖາມ ຄັນບໍ່ກ້າຖາມນະ ຊິໃຫ້ນ້ອງພອຍຖາມໄດ້ບາດນີ້. ນ້ອງພອຍຖາມເລີຍ. ເອີ ເອົ້າ ອ້າຍຢູ່ໃສ? ອ້າຍຊື່ຮູ້ແລ້ວເດ້ເນາະ. ອ້າຍຢູ່ໃສ? ຢູ່ບ້ານໃດ? ໂສດຫວາ? ໂອ້ຍ ແນວນັ້ນອີກ. ອ້າຍຢູ່ໃສ? ຢູ່ບ້ານໃດ? ຢູ່ຍົມມະລາດ. ໂສດຢູ່ບໍ່? ໂສດ ໂສດ. ຢ່າເຮີ້ຍ ໂອ້ຍ ອັນນີ້ມັນແຮງອິນ ຢູ່ຫວາ ຢູ່ຫວາ ອິນ. ໂອ້ຍ ອ້າຍຊິມາຂໍນ້ອງອີ່ຫຼີຫວາ? ອ້າຍຊິມາຂໍນ້ອງອີ່ຫຼີ. ກໍແທ້ ຂົນເຄື່ອງຂອງມາແລ້ວ ຂົນເຄື່ອງຂອງມາແລ້ວ ເຕັມກະບະລົດເລີຍເນາະ. ມີໝົດແລ້ວ. ຖາມຄ່າດອງນ້ອງແພງບໍ່? ຄ່າດອງນ້ອງແພງບໍ່? 50 ລ້ານ. ປັບ ບັກສິບ ຄຳນີ້ ຄຳເດ້ 5 ບາດ. ເອົາໄດ້ບໍ່? ຕາຍ ເອົາໄດ້ບໍ່ 5 ບາດ? ຮູ້ບໍ່ ຄຳບາດໜຶ່ງເທົ່າໃດ? ອໍ ຄຳບາດໜຶ່ງກໍບໍ່ແພງດອກ 50 ລ້ານ ເບົາໆ 5 ບາດ 5 5 25 250 ບວກອີກ ຄ່າດອງ 50 ລ້ານ ເປັນ 300 ລ້ານ ບວກອີກ ງົວສອງໂຕ ໝູອີກສີ່ໂຕ ໄກ່ອີກສີ່ໂຕ ເບຍອີກ ເບຍອີກ 40 ລັງ. ເຮີ້ຍ ໄປ ເຮົາກັບເຖາະ. ຢ່າຟ້າວ ຊິກັບງ່າຍໆ ບໍ່ໄດ້ ຍ້າຍເຄື່ອງຂອງມາແລ້ວເຮັດແນວໃດ ກັບແນວໃດ ຈຳເປັນໄດ້ຢູ່ໄດ໋. ມາອີ່ຫຼີໄດ໋ ແຕ່ເຮົາຂົນມາອີ່ຫຼີເດີ ກະເປົາເດີນທາງນີ້ປະມານຫ້າໜ່ວຍ. ແມ່ນ ຖືວ່າເຄື່ອງເພິ່ນເອົາມາເບິດ. ແມ່ນ ເອົາມາເບິດເລີຍ ຢູ່ເສົາເອົາມາເລີຍ ເນາະ. ແລ້ວກະມີຫຍັງອີກວະ ທີ່ເຮົາເອົາມາ ຕູ້ເຢັນອີກ ຊິເອົາມາ ເພາະວ່າຮູ້ວ່ານ້ອງພອຍບໍ່ມີຕູ້ເຢັນ ຮູ້ນ້ອງພອຍບໍ່ມີຕູ້ເຢັນ ເອົາມາເລີຍ. ເອີ ແລ້ວເປັນແນວໃດ ເລົ້າເຂົ້າຍັງບໍ່ທັນໄດ້ມ້າງ? ມື້ໜ້າເດີ ມື້ໜ້ານ້ອງພອຍມ້າງເລົ້າເຂົ້າ. ເອົາອັນເຂົ້າຂຶ້ນ. ອ້າວ ເອົາຂຶ້ນແລ້ວ ຂຶ້ນແລ້ວ. ປານນັ້ນວ່າຊິພາດຽວເຮັດຫ້ອງນ້ຳ ບໍ່ຕຽມຄຳຕຽມ ເປັນແນວໃດ ຕຽມບານຕຽມຫຍັງໄວ້ຂ້າງໃນແລ້ວເດ້. ກ່ຽວເຂົ້າແລ້ວລະບໍ່ນ້ອງພອຍ? ແມ່ນ. ບໍ່ ຄິດວ່າໃຫ້ບ່າວແກ້ວໂຊກໄຊນີ້ມາກ່ຽວຊ່ອຍຊັ້ນດອກ ໃຫ້ມາບໍ່ທັນບໍ່ແນວໃດ? ຄັນວົງດົນຕີແກ້ວໂຊກໄຊ ເອີ ຮູ້ວົງດົນຕີແກ້ວໂຊກໄຊບໍ່? ນະ ເປັນໂອກາດດີເດ້ບັດນີ້. ຮູ້ຢູ່ໃດ໋ ເຄີຍເຫັນບໍ່ຄລິບນ້ອງພອຍ? ກ່ອນຊິມ່ວນຊິງານກໍນຳຜູ້ນີ້ລະ ຄັນບໍ່ມີຜູ້ນີ້ບໍ່ໄດ້ມ່ວນແທ້. ໄປໂລດ ເອົາຮູບຂຶ້ນຟຣີອີກນະ. ເອີ ເອົາຮູບຂຶ້ນຟຣີອີກ ປົກກະຕິຄົນອື່ນແມ່ນ 50 ພັນໄດ໋. ເອີ ຄັນເພິ່ນເວົ້າວ່າຄົນທົ່ວໄປນີ້ 10 ພັນ ແຕ່ຄົນກັນເອງ 50 ສຳລັບນ້ອງພອຍ 100,000 ກໍໄດ້. ເອົາ ມື້ນີ້ພານ້ອງໆມາ ພີ່ນ້ອງນີ້ ເອົາຕາກ້ອງເຂົ້າໄປໄປ. ບໍ່ ຕາກ້ອງ ເຂົ້າໄປ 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 ຕາກ້ອງເຂົ້າໄປ. ເອີ ນີ້ເນາະ ກະທີມງານເຮົາກະມາຄົບທີມເລີຍເນາະ ນຳທັບມາຕັ້ງແຕ່ສະຫວັນນະເຂດ ໄປໃຫ້ຄວາມມ່ວນຄວາມຊື່ນ ທາງບຶງວະເນາະ ທາງບຶງວະ ແຂວງສະຫວັນນະເຂດເນາະ. ມື້ນີ້ກໍເລີຍມາຫານ້ອງພອຍ ເພາະວ່າຮູ້ວ່ານ້ອງພອຍໂສດຫັ້ນນະ ກໍເລີຍ ຜູ້ບ່າວກໍເລີຍມາແບບເຕັມຄາຣາເບວເລີຍ ອ້າຍຕຽງຈັດມາເລີຍ. ພໍ່ໄປໃສລະ? ເອົາ ແຕ່ລະຄົນກໍໄດ້ຮູ້ແລ້ວເນາະ ໄດ້ເຫັນນ້ອງພອຍແລ້ວ ແຕ່ກ່ອນກໍໄດ້ເຫັນແຕ່ໃນຄລິບໃນອີ່ຫຍັງ ມື້ນີ້ໄດ້ເຫັນຄັກແລ້ວ ເປັນຈັ່ງໃດເຮີ້ຍ? ໄດ້ເຫັນນ້ອງເພິ່ນແລ້ວເປັນຈັ່ງໃດເຮີ້ຍ? ນ້ອງເພິ່ນເປັນຈັ່ງໃດ? ໜ້າຮັກບໍ່? ໜ້າຮັກເນາະ. ໂດຍ. ບັດນີ້ຊິມາກ່ຽວເຂົ້າຊ່ອຍເນາະ ບັດນີ້ເນາະ. ອ້າຍວ່າງຈາກງານຄອນເສີດກ່ອນໜ້ອຍ. ໂອ້ຍ ມັນແທບໄປບໍ່ເປັນເລີຍວ່າຄົນເຮົານີ້ ກໍຄົນບໍ່ຕຽງເບິດສອງນີ້ລະພີ່ນ້ອງເອີຍ. ໂອ້ຍ ເອົາ ນ້ອງພອຍກ່ຽວເຂົ້າແລ້ວລຽບຮ້ອຍລະ. ອ້າຍກໍບໍ່ໄດ້ມາຄາງານຫຼາຍເນາະ ປົກກະຕິນີ້ກໍຊິໄດ້ມາແລ້ວເວີຍ ປົກກະຕິກໍມາຕີລັງກາຢູ່ກອງເຟືອງພຸ້ນແຫຼ້ວ. ມື້ໃດປັ່ນກໍ? ມື້ອື່ນ. ໂອ້ຍ ເຮັດໃດຈັ່ງຊິໄດ້ຍ້າຍເລົ້າຊັ້ນ? ໂອ້ ອຸດສ່າວ່າຊິລະດົມທຶນມາ. ໃຫ້ເຂີຍໃໝ່ເດ້ ເນາະ ໃຫ້ລູກເຂີຍມາເນາະ. ແມ່ນ. ມາຫາມໄປເລີຍກໍໄດ້ນະ ຫາມໄປເບິດເລົ້ານີ້ ຫາມໄປໄວ້ຫັ້ນເລີຍ. ຫົກເສົາພໍດີງາມ ຫົກຄົນ. ໂອ້ໂຫ ໄປຫາມານະອີ່ພໍ່ເອີຍ ເນາະ. ເອົາ ໂອເຄ ດຽວລົບກວນເວລານ້ອງພອຍສ່ຳນີ້ກ່ອນເນາະ. ເຮົາກະ ເພາະວ່າແຕ່ລະຄົນກະຍັງແຍກຍ້າຍກັນໄປຫຼາຍບ່ອນຢູ່ ກະພາທີມງານມາຢ້ຽມຢາມນ້ອງພອຍເດິກໆດື່ນໆ ພາມາລົມ. ຕອນນີ້ມາຫຼາຍຄົນນີ້ເຂົາຊິບໍ່ກ້າລົມກັນດອກພີ່ນ້ອງ. ໄປ ເຮົາເມືອ ໄປ ໄປ ເຮົາອອກ ດຽວຈົ່ງແຕ່ໝໍເສື້ອດຳນີ້ໄວ້ ໄປ ໄປ ເຮົາ ໄປ ໄປໄດ້ ເມືອ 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 ເມືອເດີ. ເອົາ ຢູ່ນີ້ເດີ ຈັກໜ້ອຍຈັ່ງເມືອເດີ. ໂອເຄ ບາຍບາຍ ໄປກ່ອນເຮົາບາດນີ້. ເດີ ຝາກໄວ້ເດີ ລູກເຂີຍເດີ. ອັນ ອ້າຍບ່າວເສື້ອດຳຫາ ຝາກໄວ້ນີ້ເດີ. ມື້ອື່ນປັ່ນເຂົ້າ ປັ່ນເຂົ້າແລ້ວຈັ່ງສົ່ງເນາະ. ເປົ່າເຂົ້າຂຶ້ນເລົ້າ ເຂີຍເອີຍ ເຂີຍ ມື້ອື່ນຍໍເປົ່າເຂົ້າຂຶ້ນເລົ້າໄດ໋. ນັ້ນເດີ ນັ້ນເດ້ເນາະ ນັ້ນເດ້ ນັ້ນເດ້. ເອົ້າ ອົງນີ້ມາແລ້ວຫວາ? ມາ ມາເຫັນ ອັນນີ້ນ້ອງສາວ ອ້າຍເນາະ ອ້າຍ ອ້າຍນ້ອງພອຍ ອ້າຍສາວພອຍ. ເອົາ ນີ້ມາສະບາຍດີລຸງກ່ອນແມ່ເອີຍ ມາ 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 ສະບາຍດີເຂີຍຢູ່. ລຸງ ນີ້ ອັນນັ້ນລຸງອັນນະ ອັນນັ້ນແມ່ເຖົ້າອັນນະ ອັນນັ້ນແມ່ເຖົ້າ ອັນນັ້ນກໍລຸງອາປ້າ ລູກຫຼານເຈົ້າເບິດອັນນະ. ເດີ ຢູ່ນີ້ນີ້ຊິເວົ້າໃຫ້ຟັງ ຖ້າບໍ່ມີເງິນແຕ່ງນີ້ມາເປັນເຂີຍຊູ້ກໍໄດ້ ບໍ່ຕ້ອງເອົາຫຍັງມາ ແຕ່ຢ່າ ຊູໄວ້ບໍ່ນະ ອ້າຍ ນັກສາວບ້ານນອກບ້ານນາ ນີ້ ນັ້ນ ເຫັນບໍ່ແມ່ເຖົ້າເວົ້າຫັ້ນ ເຮັດໄຮ່ເຮັດນາໄດ້ ຢູ່ນີ້ໄດ້. ສູ້ໄດ້ຢູ່ບໍ່? ຢູ່ບ້ານເຄີຍເຮັດນາຢູ່ບໍ່? ສູ້ໄດ້ ສູ້ໄດ້ເນາະ. ຄະແນນແຕ່ແມ່ເຖົ້າຢ່າເວົ້າຄ່າດອງຫຼາຍແມ່ນບໍ່? ເຂົ້າ 10 ໝື່ນໄດ້ບໍ່? ວ່າຊິຖາມແມ່ເຖົ້າ ຄ່າດອງ 50 ລ້ານ ຄຳ 20 ບາດ. ຫັ້ນເດຊະ ທຳມະດາສ່ຳນັ້ນ ສ່ຳນີ້ ໄປ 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 ເມືອບາດນີ້. ຮູ້ຄ່າດອງລະ ບໍ່ ບໍ່ ເຮົາ ອັນນີ້ສູ້ໄດ້ຢູ່ດອກເນາະ ໄດ້ດອກ ສູ້ໄດ້ ໂອ້ຍ ສ່ຳນີ້ ເຮົາກໍຕິດໜີ້ໄວ້ລະບໍ່ເຮີ້ຍ. ຄວາຍໂຕໜຶ່ງ ທຳມະດາ ຄວາຍກໍໄດ້ຈູງມາ. ຢືມເຂົາກໍໄດ້ນະ ຕາມກາງບ້ານນະ ເຫັນແລ້ວກໍຈັບຈູງມາເລີຍ. ບໍ່ຮູ້ຄວາຍໃຜໄດ້. ຢືມນຳຄອກກໍມີເດ້ ເຫັນບໍ່? ງ່າຍຂຶ້ນແລ້ວ ງ່າຍຂຶ້ນແລ້ວ ໝູກໍມີຢູ່ຄອກຫັ້ນ. ຫັ້ນ ງົວກໍງົວລຸງອີກບາດນີ້ ເອົ້າ ສະບາຍບາດນີ້ເນາະ. ປໍ ເຫັນບໍ່ ເພິ່ນຄາດໄວ້ຊື່ໆ ຄ່າດອງຫາຍາກເດ້. ດຽວ ໂອເຄແລ້ວນະ ດຽວ ເຮົາມາລົມກັນກ່ອນນະ ມາສຸມຫົວດຽວກ່ອນ ມາ ມາສຸມ ດຽວປຶກສາ ດຽວປຶກສາ ດຽວມາ ປຶກສາ ດຽວປຶກສາ ດຽວ ໄປ ເອົາຈັບກ້ອງ ເຈົ້າເປັນເຂີຍ ເຈົ້າຈັບກ້ອງ ເຮັດໄດ້ ເຮົາວ່າຄ່າດອງເທົ່າໃດເກາະ 50 ລ້ານເນາະ ຄຳ 20 ບາດ ເຮົາກັບບາດມີບາດບໍ່ມີ ອັນເງິນ 50 ລ້ານນີ້ ດຽວເຮົາຊິຄ້າງໄວ້ກ່ອນເນາະ ຄຳນີ້ເຮົາກະຊິຄ້າງໄວ້ກ່ອນ. ຕອນນີ້ງົວເພິ່ນກໍວ່າມີແລ້ວໄດ໋ ງົວຢູ່ໃນຄອກ ໝູກໍມີ ເຂົ້າກໍເຕັມເລົ້າດຽວນີ້ເນາະ. ເອົາ ຕົກລົງ ເອົາ ໂອເຄເດີ ດຽວມື້ອື່ນເຮົາມາຂໍສາວພອຍເລີຍເນາະ ເຮົາຊິເຮັດອັນນັ້ນເລີຍ. ໄອ້ບ່າວຍົມມະລາດມາແທ້ແນ່ນອນ ບາດນີ້ເຂົ້າກໍມີແລ້ວ ໄອ້ຫຍັງກໍມີແລ້ວ ຕົກລົງຕາມນັ້ນເນາະ. ຄຳ 20 ບາດ ເງິນ 50 ລ້ານ ຄ່າດອງນ້ອງພອຍເນາະ. ໝູເພິ່ນມີແລ້ວ ງົວເພິ່ນມີແລ້ວ ດຽວຄຳນີ້ກະຊິຄ້າງໄວ້ກ່ອນ ແລ້ວກະເງິນກະຊິຄ້າງໄວ້ກ່ອນ. ເຮົາຊິເອົາເບຍປະມານ ຜູກແຂນອ້າຍໄດ້ສາມຄົນອີກ. ອໍ ຜູກແຂນອ້າຍ ໂອເຄ ຜູກແຂນອ້າຍໄດ້ ອັນນັ້ນຈ່າຍສົດ. ແລ້ວກະ ຜູກແຂນອ້າຍ 2 ລ້ານ 5 ນະ ເງິນຄ່ານ້ຳນົມແມ່ອີກ. ຈ່າຍເບື້ອງໜຶ່ງກ່ອນໄດ້ບໍ່? ເທົ່າໃດ ເງິນຄ່ານ້ຳນົມແມ່? ເດີ ດຽວນີ້ເດີ. ບໍ່ ອັນເທົ່າໃດກໍ ເບື້ອງໜຶ່ງເທົ່າໃດ? ເບື້ອງລະ 500,000. ເບື້ອງລະ 500,000 ເປັນລ້ານໜຶ່ງ. ເອົາ ດຽວເຮົາໂຮມ ດຽວລອງເບິ່ງດູຜູ້ໃດມີເທົ່າໃດແດ່ ຈ່າຍມື້ນີ້. ເອົາ ເວົ້ານົວຫົວມ່ວນ ດຽວເຮົາຊິອອກກ່ອນເນາະພີ່ນ້ອງເນາະ ດຽວເຮົາອອກກ່ອນເດີ. ເອົາ ໄປກ່ອນເດີນ້ອງພອຍເດີ ບາຍບາຍ. ມື້ນີ້ມາເຈີໜ້າສົດເພິ່ນມື້ນີ້ ສົດໆເລີຍ. ໂອເຄ ບາຍບາຍແດ່ ສາວໆ ສາວໆ.